ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເບິດທຸກຄົນທຸກທ່ານເນາະ. ມື້ນີ້ມາພໍ້ກັບບ່າວບັ້ງສີແດງ ເຮົາມາບ້ານນ້ອງເຕີນນ້ອງມິກ ພໍ່ແມ່ພີ່ນ້ອງ. ມາເຫັນນ້ອງຫຼານນ້ອຍນີ້ ໄມ່ໄດ້ໄປໂຮງຮຽນບໍ່? ຕາເບີນເປາະເນາະ. ຜູ້ນີ້ຊື່ຫຍັງເລີ ຜູ້ນີ້? ອີລາ ອີລາ. ຜູ້ນັ້ນກະປູນາ ຜູ້ນີ້ອາເພັດ. ສາມເອື້ອຍນ້ອງ. ຕາເບີນເປາະໂຮງຮຽນເນາະ. ມີຖືເກີບແດ່ ຢຽບນ້ຳເດ້ ພໍ່ແມ່ພີ່ນ້ອງ. ຫຼານນ້ອຍເພິ່ນຫຼິ້ນຢູ່ເຮີນເນາະ. ມື້ນີ້ກໍມາທີ່ເຮືອນສາວເຕີນ ມາທີ່ເຮືອນບ່າວ ເພິ່ນກຳລັງຊິເຮັດຫ້ອງນອກຫ້ອງນ້ຳ ພໍ່ແມ່ພີ່ນ້ອງ. ແຕ່ມາຍົມ ລະວັງຕົກເດີນາງເດີ. ຂຶ້ນສູງໄດ້ ຕົກໄດ້ເນາະ. ເພິ່ນກຳລັງຊິເຮັດຫ້ອງນ້ຳເດ້ພີ່ນ້ອງເນາະ. ເພິ່ນກໍໄດ້ທໍ່ໄດ້ຫຍັງແດ່ແຫຼະ. ໂອ້ ບ່າວບັ້ງມາອັບເດດໃຫ້ເບິ່ງເດ້ທຸກຄົນເນາະ. ມື້ນີ້ກໍມາພ້ອມໜ້າພ້ອມຕາກັນ ແລ້ວກໍເຫັນເພິ່ນນະ ຊິເຮັດຫ້ອງນ້ຳເນາະ. ປາຕິໂທ ທໍ່ເພິ່ນເນາະ ຫີນຊາຍເພິ່ນກໍໄດ້ມາແລ້ວເດ້ ພໍ່ແມ່ພີ່ນ້ອງ. ມາອັບເດດໃຫ້ເບິ່ງເດີທຸກຄົນເດີ. ນີ້ ເຫັນບໍ່? ທໍ່ເພິ່ນນີ້ຫົກທໍ່ເນາະ. ຫົກທໍ່ກໍຖືວ່າສົມຄວນຢູ່. ທໍ່ໃຫຍ່ຄັກຢູ່ນະ ສະເພາະເຮັດຫ້ອງນ້ຳເລີຍນະນີ້ທຸກຄົນ. ເຂົາໜ້າຈະມາສົ່ງໃຫ້ເລີຍເນາະ ທໍ່ເພິ່ນນີ້ ກໍຊິປະມານແສນປາຍ ຜູ້ບໍ່ຈັກແລ້ວ ທໍ່ອັນໜຶ່ງເນາະ. ກະເຂົາກໍໄລ່ລາຄາສົ່ງແດ່ນະທຸກຄົນ ມັນກະໄກແດ່ ໄກຈາກບ່ອນທີ່ຊື້ເນາະ ບ່ອນທີ່ເຂົາຜະລິດນະນະທຸກຄົນເນາະ. ບໍ່ວ່າຈະເປັນດິນບລັອກ ເປັນອັນນີ້ນີ້ແຫຼະ ໄກຫຼາຍ ຢູ່ກັບບ້ານຕາແລວ ຢູ່ກັບເມືອງຊົນພຸ້ນນະ. ຢູ່ແຖວບ້ານນີ້ບໍ່ທັນມີທຸກຄົນເອີຍເນາະ. ອັນນີ້ກໍຄືອຸປະກອນຂອງເພິ່ນທີ່ຈະມາເຮັດນັ້ນແຫຼະທຸກຄົນ. ອັນນີ້ບ່າວບັ້ງຖ່າຍໃຫ້ເບິ່ງເດີທຸກຄົນເດີ. ກະມີແຕ່ບ່າວບັ້ງຊິເຮົາໄປຫາທາງບ່າວມິກເພິ່ນເນາະທຸກຄົນເນາະ. ເຮືອນຊານເພິ່ນກະຕອນເພິ່ນຂຶ້ນເຮືອນໃໝ່ ເຮົາກະໄດ້ມາຮ່ວມເພິ່ນຢູ່ທຸກຄົນເອີຍເນາະ. ກະດີໃຈນຳເພິ່ນແລ້ວ ມີບ່ອນຢູ່ບ່ອນອາໄສ ຈົບງາມ ສວຍງາມທຸກຄົນເນາະ. ຕໍ່ໄປນີ້ເພິ່ນກະຊິມີຫ້ອງນ້ຳອີກເນາະ. ໄປ ດຽວເຮົາມາຫາເພິ່ນນຳກັນທຸກຄົນ ພີ້ ຢູ່ພ້ອມໜ້າພ້ອມຕາກັນຢູ່ທຸກຄົນ. ສະບາຍດີ ສະບາຍດີ ສາມໜຸ່ມເອີຍ ສະບາຍດີໝົດທຸກຄົນເດີ. ຕຽມຊິເຮັດຫ້ອງນ້ຳແລ້ວເນາະ. ໂທ້ ຂຸດເອງເລີຍບໍ່ນີ້ຫະ? ໂດຍ ປາຕິໂທ ເພິ່ນພັດວ່າອັນແຂງແທ້ອັນນີ້ ພໍ່ແມ່ພີ່ນ້ອງ ເປັນຫີນດານເດ້ນີ້. ຖືວ່າບ່າວມິກເພິ່ນສູ້ຊີວິດຂະໜາດເດ້ນີ້ເນາະ. ປາໂທ້ ຖືວ່າຂຸດມັນເລິກໄດ້ສ່ຳນີ້ບໍ່? ໂດຍ ມັນແຂງເນາະ. ແຂງ ພໍ່ແມ່ພີ່ນ້ອງ ມັນເປັນຫີນດານເນາະ ບ້ານເຮົາເນາະ. ໂດຍ ເບິ່ງເທິງໆນີ້ ບໍ່ໄດ້ຮອດ 20 ບໍ່ໄດ້ຮອດ 50 ເຊັນຊ້ຳນະ. ໂດຍ ຂີ້ດິນນະທຸກຄົນ ລົງໄປຫັ້ນຈະເປັນຫີນດານໝົດເລີຍ. ຫີນແດງສ່ຳນີ້ຂາຍແລ້ວ. ແຕ່ວ່າໂຕນີ້ມັນແໜ້ນແຕ່ງໆອີ່ຫຼີເດ້ນີ້. ແຕ່ເພິ່ນສັບໄດ້ນີ້ກໍຖືວ່າຍັງດີຢູ່ ພໍ່ແມ່ພີ່ນ້ອງ. ແຕ່ກໍມືແຕະໄປຫຼາຍເຕີບແລ້ວເນາະ. ເບິ່ງດູນະ ມືດ້ານໂລດໄດ໋ທຸກຄົນເອີຍ. ບໍ່ວ່າແຕ່ດ້ານນະ ມັນໂພງຂຶ້ນໂລດໄດ໋ ອັນເວົ້າເລື່ອງຂຸດອັນນີ້ ແຕ່ກໍດີຢູ່ເນາະ. ເພິ່ນກະຊິໄດ້ເຮັດຫ້ອງນ້ຳແຫຼະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ມາອັບເດດໃຫ້ເບິ່ງທຸກຄົນເອີຍເນາະ ວິຖີຊີວິດໃຫ້ເພິ່ນ ເພິ່ນກະມີການພັດທະນາຂຶ້ນມາອີກເນາະ ກໍຄືຊິໄດ້ເຮັດຫ້ອງນ້ຳທຸກຄົນ. ເນາະ ມື້ນີ້ກໍຄືຝົນຊິຕົກເນາະ. ໂດຍ ຄຶ້ມໆຢູ່ນະ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ຮູ້ວ່າຝົນຊິຕົກບໍ່ ຫຼືວ່າຈັ່ງໃດເນາະ. ຕົກແລ້ວພໍໄດ້ກິນອຶ່ງແລ້ວ. ໂອ້ ໄດ້ກິນອຶ່ງແລ້ວບໍ່ ຄັນຕົກນີ້? ໂອ້ ໄປ ໂອ້ ຝົນຕົກໃໝ່ເນາະ. ໂດຍ ອຶ່ງນີ້ຂະໜາດໄດ໋ ພໍ່ແມ່ພີ່ນ້ອງ. ອັນແລກບ່າວບັ້ງເວົ້າກັບບ່າວແກ້ວວ່າ ບ່າວແກ້ວເອີຍ ຄັນຝົນຕົກບ້ານຂ້ອຍໄດ້ອຶ່ງໄດ໋ວ່າ. ຫາກບ່າວບັ້ງກໍບໍ່ເຄີຍໄປກ້ານດອກ ເຄີຍແຕ່ຊື້ນຳເຂົາແຫຼະ. ຈັກອຶ່ງມັນຕາມັນເປັນແນວໃດເນາະ. ປີກາຍນີ້ກໍບໍ່ເຫັນອຶ່ງຈັກປີນີ້. ປີກາຍນີ້ບໍ່ມີເນາະ. ປີກາຍນີ້ບໍ່ມີ. ຈັກແລ້ວປີກາຍບໍ່ມີ ປີນີ້ມັນຊິມີບໍ່ຈັກ. ຄັນຝົນຕົກແຮງນີ້ມັນຕ້ອງໄດ້ແມ່ນບໍ່? ໄດ້. ນີ້ເດ ອັນນີ້ຄືແຖວເຂດບ້ານບ່ອນບ່າວບັ້ງຢູ່ກັບບ້ານບ່າວມິກນີ້ກະບໍ່ໄດ້ໄກກັນ ພໍ່ແມ່ພີ່ນ້ອງ. ແຕ່ວ່າສາມາດແບບໄປຫາກັນໄດ້ຢູ່ເນາະ. ແຕ່ຍາມຝົນຕົກນີ້ແມ່ນວ່າອຶ່ງອອກເນາະ ໃນຕອນຝົນຕົກຄັ້ງທີໜຶ່ງ ຄັ້ງທີສອງກໍຍັງພໍໄດ້ເນາະ. ແຕ່ຄັ້ງທີສາມ ທີສີ່ໄປແລ້ວກໍເລີ່ມໝົດໄປແລ້ວບາດນີ້. ອັນພວກອຸປະກອນນີ້ເພິ່ນຂົນມາເຮີດແຕ່ຫຼາຍມື້ແລ້ວບໍ່? ໂດຍ. ຂົນມາແຕ່ຕາແລວພຸ້ນບໍ່? ແຕ່ຕາແລວ. ປາຕິໂທ ພີ່ນ້ອງ ໄກເດ້ ປະມານ 7-8 ຫຼັກໄດ້ແລ້ວເນາະ. ໂດຍ. ຖືວ່າມັນເປັນປ່າເປັນດົງເຂົ້າມານະທຸກຄົນເອີຍ. ເຮົາມາແລ້ວກໍເປັນຊຸມຊົນເນາະ. ນີ້ເດ້ ເອົ້າ ແຕ່ວ່ານ້ອງເຕີນໄປໃສແລ້ວຊະ? ຢູ່ເຮືອນ. ໂອ້ ເພິ່ນຢູ່ເຮືອນເນາະ ພັກຜ່ອນ. ພັກຜ່ອນ ເພິ່ນພັກຜ່ອນກ່ອນທຸກຄົນເດ້. ແມ່ນຊິເຮົາຮອດເດີນຂອງແລ້ວ ແມ່ນຈັກນີ້ເນາະ. ເນາະ ນີ້ເພິ່ນກໍເລີ່ມຂຸດອັນນີ້ເນາະ ແຕ່ວ່າເພິ່ນຊິລົງທໍ່ມື້ເລີນີ້. ໂດຍ ເລີ່ມຊິໄດ້ຕັ້ງທໍ່ແລ້ວບໍ່? ມື້ອື່ນ. ໂອ້ ມື້ອື່ນຕັ້ງເນາະ. ເສົາເດ້ຊະ? ບໍ່ຈັກເສົາ ເພາະວ່າເອົາເສົາດິນ ອັນນັ້ນ ເສົາໄມ້. ໂອ້ ເສົາໄມ້ ສອງເສົາ ແບບຂອງອັນສາວແດງເນາະ. ໂດຍ. ຂອງສາວແດງເອົາເສົາໄມ້ຄືກັນ ແຕ່ວ່າຂອງເຈົ້າໜ້າຈະໃຫຍ່ກວ່າຂອງສາວແດງເນາະ ທໍ່ນີ້. ສາວແດງກໍຫົກທໍ່ຄືກັນ ແຕ່ເຂົາຂຸດເລິກເດ້. ໂອ້ ຫົກທໍ່ເລິກອັນນະ ອັນນີ້ຫົກທໍ່ຍາວເນາະ. ໂດຍ. ກໍໜ້າຈະເຊື່ອມໃສ່ກັນໄດ້ຄືເກົ່າເນາະ. ໄດ້ຄືກັນ ເຕັມທໍ່ນີ້ກໍມາທໍ່ນີ້ ມາທໍ່ນີ້ຄືເກົ່ານະທຸກຄົນ. ແມ່ນເດ້ພໍ່ແມ່ພີ່ນ້ອງ. ເຊົ້ານີ້ກິນເຂົ້າກັບເພິ່ນເຊົ້ານີ້? ປອງປາ. ປອງປາເນາະ. ເຮົາໄດ້ຂຸດນີ້ ໄດ້ຂຸດແຕ່ຕອນເຊົ້າແມ່ນບໍ່? ໂດຍ. ຄືຕອນສວາຍມາແບບນີ້ເລີ່ມແດດນີ້ກໍເຮັດຍາກແລ້ວເນາະ. ບໍ່ໄດ້ຂຸດເລີຍ ຂຸດແຕ່ເຊົ້າກໍ 5 ໂມງ. ເອົາແຕ່ເດິກໆພຸ້ນແຫຼະເນາະ ມືດຄຶ້ມແລ້ວກໍມືດຊຸ່ມ. ມັນແດດຄືແນວນີ້ທຸກຄົນ ນີ້ເລີ່ມແດດນີ້ ຂຸດຍາກເນາະ ມັນຮ້ອນນະ. ອຸປະກອນແມ່ນເພິ່ນກໍໄດ້ຄົບໝົດແລ້ວແມ່ນບໍ່? ບ່າວບາງກະໄດ້ແຕ່ເຮົາມາອັບເດດເດີພໍ່ແມ່ພີ່ນ້ອງເດີ. ຈັ່ງນັ້ນເພິ່ນວ່າ ໂອ້ຍ FC ຊິວ່າແຫຼະ ບ່າວບາງເຫິງຈຶ່ງໄດ້ມາອັບເດດວ່າຊັ້ນເນາະ. ບ່າວບາງກໍມາອັບເດດໃຫ້ເບິ່ງເນາະ ກໍຄືຜູ້ຫຼັກຜູ້ໃຫຍ່ກໍຄືທາງບ່າວລາວພຸ້ນແຫຼະເນາະ. ໂດຍ. ທີ່ເພິ່ນຊ່ອຍບ່າວມິກເນາະ ຊ່ອຍຄອບຄົວບ່າວມິກ ຊ່ອຍຄອບຄົວນ້ອງເຕີນ ພໍ່ແມ່ພີ່ນ້ອງ. ກໍໃຫ້ເພິ່ນໄດ້ມີຫ້ອງນ້ຳໃຊ້ ເພາະວ່າມັນຍາກເນາະ. ໂດຍ. ຍາກໄດ໋ທຸກຄົນ ເພາະວ່າມັນຢູ່ກາງໝູ່ບ້ານແຫຼະ ບໍ່ໄດ້ມີຫ້ອງນ້ຳໄດ໋ນີ້ ເຮືອນເພິ່ນນີ້. ກໍມີຫ້ອງນ້ຳກໍໄຄແນ່ເນາະ ກໍຊິເປັນສ່ວນໂຕໃນການທຸລະອີ່ຫຍັງຕ່າງໆ ພໍ່ແມ່ພີ່ນ້ອງ ເພື່ອເຮົາຊິແລ່ນໄປປ່າແນວວ່າມັນກໍ ສ່ຳມີນ້ຳພັດເມເພິ່ນແຮ່ງຖືພາມາທ້ອງອີກ ພໍ່ແມ່ພີ່ນ້ອງເອີຍ ກໍຊິເປັນການຍາກເນາະ ໂຕນີ້ກໍໄດ້. ເອົາ ຈັ່ງໃດກະສູ້ໆຕໍ່ໄປນີ້ແຫຼະ ເຮັດຈັ່ງໃດເນາະ ຕັ້ງຈິດຕັ້ງໃຈເພິ່ນຊ່ອຍເຮົາແລ້ວ ເຮົາກະສານຕໍ່ເນາະ ພັດທະນາຕໍ່ໄປ. ບ່າວບາງກະດີໃຈ ດີໃຈນຳແຕ່ເຈົ້າທີ່ວ່າພັດທະນາຂຶ້ນ ແລ້ວກະຮູ້ຈັກແບບເຢໄດ້ອີກນະ ຊ່ອຍເຮັດຊ່ອຍຫາ ເພິ່ນກະ ເພິ່ນແຮ່ງດີໃຈແລ້ວ FC ເພິ່ນເບິ່ງຄົນຂະຫຍັນ ເພິ່ນແຮ່ງມັກຊ່ອຍແຫຼະເນາະ. ຈັ່ງໃດກໍເຮັດສວນຜັກສວນຄົວອື່ນນີ້ແຮ່ງສະດວກສະບາຍເນາະ. ໂດຍ. ບໍ່ຕ້ອງໄປຊື້ໝູ່ອີກ. ນີ້ແຫຼະພໍ່ແມ່ພີ່ນ້ອງເອີຍ ເພິ່ນກໍຂຸດທໍ່ນີ້ກໍ ໂອ້ ຫຼາຍເຕີບນະທຸກຄົນ. ຂຸດຜູ້ດຽວເລີຍບໍ່ນີ້? ສອງຄົນກັບບ່າວແດງກໍລະຊ່ອຍ. ໂອ້ ບ່າວແດງມາຊ່ອຍ ນີ້ໆ ດີແລ້ວນີ້ ໄດ້ຊ່ອຍກັນເນາະ. ດີແລ້ວ ດີແລ້ວ. ຫາຂຸດກັນເນາະ ເມື່ອຍເຕີບຢູ່ນະ. ອາໄສແຕ່ຂຸດຕອນຄ່ຳ ຕອນຄ່ຳ ແລ້ວກະຕອນເຊົ້າ ພໍ່ແມ່ພີ່ນ້ອງເນາະ. ກໍດີແລ້ວ ເພິ່ນໄດ້ຊ່ອຍກັນ ພໍ່ແມ່ພີ່ນ້ອງ. ນີ້ ມັນເປັນດິນແດງຄັກອີ່ຫຼີເດ້ນີ້ ແໜ້ນຄັກອີ່ຫຼີເດ້. ທາງລຸ່ມນີ້ບໍ່ແມ່ນຊ້ຳເທປູນ ບໍ່ຈັກແຫຼະ. ຂ້ອຍເບິ່ງ ຖ້າຂ້ອຍລົງໄປຍ່າງເບິ່ງນີ້ ຊ້ຳເທປູນພຸ້ນເດ້ນີ້. ຄືວ່ານ້ຳມັນຊິຊຶມລົງຫາຍາກອີ່ຫຼີທຸກຄົນເອີຍ. ບໍ່ຄືແບບວ່າອັນນ້ຳມັນຊຶມອອກງ່າຍເນາະ ເຮົາຂຸດກໍສະບາຍ. ສອງມາກໍມັນບໍ່ເຕັມງ່າຍອີກທຸກຄົນເອີຍ. ຄັນແບບວ່າມັນແໜ້ນແບບນີ້ມັນກໍເຕັມງ່າຍຢູ່ນະທຸກຄົນ. ແຕ່ອາໄສຫຼາຍທໍ່ຄືອ້າຍເພິ່ນເຮັດມານີ້. ສີ່ທໍ່ລາວໃສ່. ອໍ ສີ່ທໍ່ບໍ່? ສ່ຳນີ້ເລີຍເລິກ. ອໍ ເຂົາຂຸດບໍ່ໄດ້ເດ້ ຮອດອັນຫີນດານນີ້. ແຕ່ວ່າບໍ່ໄດ້ເຕັມຕິຂອງລາວ? ບໍ່ໄດ້ເຕັມ. ລາວໃຊ້ມາຈັກປີແລ້ວຊະ? 2-3 ປີ. ມັນບໍ່ເຕັມຄືຫ້ອງນ້ຳວັດດອກເນາະ. ຫ້ອງນ້ຳວັດນີ້ມັນສາທາລະນະ ມັນຫຼາຍຄົນເດ້. ໂດຍ. ແຕ່ວ່າຄອບຄົວເຮົານ້ອຍໆ ສີ່ຫ້າຄົນນີ້ ໂອ້ຍ ສ່ຳຊິເຂົ້າແຫຼະ. ທໍ່ໜຶ່ງປະມານແມັດໜຶ່ງໄດ້ບໍ່? ໄດ້ເລີຍແມັດໜຶ່ງ. ແມັດໜຶ່ງ ສອງທໍ່ກໍ 2 ແມັດທຸກຄົນເນາະ. ອັນນັ້ນກໍ 6 ແມັດເດ້ນີ້ ບໍ່ເຕັມງ່າຍທຸກຄົນເດ້. ເພິ່ນສ່ຳຊິໃຊ້ເລີຍແຫຼະເນາະ ໃຊ້ແບບຄວາມສະດວກສະບາຍອີກທຸກຄົນ. ເອົ້າ ເປັນຈັ່ງໃດກະລໍຕິດຕາມເບິ່ງເນາະ. ບ່າວບາງ ຄັນເພິ່ນແລ້ວໄວ ບ່າວບາງກໍຊິມາເອົາແນວທາງໄປເຮັດຫ້ອງນ້ຳຄືກັນ ພໍ່ແມ່ພີ່ນ້ອງເນາະ. ເພິ່ນຈະໄດ້ແນວທາງໄປເຮັດຫ້ອງນ້ຳ ເພື່ອຈະໄດ້ໃຫ້ຫ້ອງນ້ຳອອກມາສວຍ ອອກມາງາມຄືກັນກັບຫ້ອງເພິ່ນນະ. ບ່າວບາງກໍຄ່ອຍເບິ່ງແບບເບິ່ງແຜນໄປຕະຫຼອດ ພໍ່ແມ່ພີ່ນ້ອງ ເພາະວ່າຢາກໄປເຮັດຫ້ອງຕົວເອງແດ່ນະ. ນີ້ເພິ່ນກຳລັງຂຸດ ພໍ່ແມ່ພີ່ນ້ອງ ແຕ່ວ່າຍັງບໍ່ທັນຮູ້ວ່າມື້ໃດຊ່າງເພິ່ນຊິມາເຮັດເນາະ. ວັນສຸກມື້ອື່ນ. ໂອ້ ມື້ອື່ນ. ໂດຍ. ຖືວ່າເອົາລົງແລ້ວກໍຕັ້ງເສົາ. ໂດຍ. ນີ້ ມື້ອື່ນ. ເອົ້າ ເປັນຈັ່ງໃດກໍລໍຕິດຕາມເດີພີ່ນ້ອງ. ມື້ອື່ນນີ້ກໍບໍ່ໄດ້ດົນເດ້ພີ່ນ້ອງ. ບາງທີກໍຊິໄດ້ໄປບ້ານສາຍຟ້າ ກັບຈາກພຸ້ນຈັ່ງມາອັບເດດໃໝ່ກໍເປັນໄປໄດ້ທຸກຄົນເອີຍ. ກໍລໍຮັບຊົມ ແລະ ຕິດຕາມເບິ່ງນຳກັນອີກເນາະ. ເພິ່ນກໍ ຫ້ວຍ ດີໃຈຫຸ້ມໆແລ້ວເນາະ. ໂດຍ ເພາະວ່າເພິ່ນກໍເລັ່ງ ຈັກມື້ຂຸດມານີ້? ສອງມື້ ສາມມື້ ສາມມື້. ໂອ້ ສາມມື້ຖືວ່າໄດ້ຂະໜາດນີ້ກໍໂອເຄນະທຸກຄົນ. ຫາຍາກນະ ບາງຄົນນ້ອຍຂຸດສາມມື້ບໍ່ໄດ້ສ່ຳນີ້ເດ້ນີ້ເນາະ. ໂດຍ ນີ້ຖືວ່າໄວສຸດນະນີ້. ຄັນກາງຄືນກໍມັນເຢັນເດ້. ອາໄສໃນຕອນເຢັນ 7 ໂມງ. ຂຸດແລ້ວໄປອາບນ້ຳ ນອນເລີຍເຢັນ. ແມ່ນແຫຼະ. ຂຸດກາງເວັນນີ້ໂທ້ ມັນຮ້ອນ ຂຸດບໍ່ໄດ້. ເອົາໄປມາຊິເປັນໄຂ້ຍ້ອນອີກ. ໂອ້ ອາກາດມັນປ່ຽນທຸກຄົນເອີຍ. ເອົ້າ ບ່າວບ້າງຊິໄດ້ຈົບໄວ້ພຽງສ່ຳນີ້ເດີເນາະ. ທາງບ່າວມິກ ຂອບໃຈຫຼາຍໆ ບ່າວມິກເອີຍ. ສະບາຍດີ. ໂດຍ ບ່າວບ້າງກໍໄດ້ມາຖ່າຍທອດຊີວິດຂອງເພິ່ນເນາະ ໃຫ້ FC ໄດ້ເຫັນ ພໍ່ແມ່ພີ່ນ້ອງ ກັບນ້ອງແດງເພິ່ນນີ້ແຫຼະ ເພິ່ນຊ່ອຍກັນເດ້ ພໍ່ແມ່ພີ່ນ້ອງ. ເອົ້າ ວິດີໂອໜ້າພໍ້ກັນໃໝ່ທຸກຄົນເນາະ. ອຳລາພາຈາກ ລ່ຳລາທຸກຄົນທຸກທ່ານເນາະ. ລໍຕິດຕາມວ່າຫ້ອງນ້ຳເພິ່ນຊິອອກມາຈັ່ງໃດເນາະ ໃນເຂດຊຸມຊົນນີ້ເນາະ. ເພິ່ນກໍມີຫ້ອງນ້ຳ ກໍຖືວ່າດີທຸກຄົນເນາະ ມີຫ້ອງນ້ຳໄວ້ໃຊ້ ໄວ້ອັນໃຊ້ໃນຄອບຄົວເພິ່ນນີ້ແຫຼະ. ເອົາ ທຸກຄົນເອີຍເນາະ ຂອບພະຄຸນເບິດທຸກຄົນທີ່ຮັບຊົມ ແລະ ຢູ່ດີມີແຮງເດີພີ່ນ້ອງເດີ.